ມາ ຂ້ອຍຊິເລົ່າເລື່ອງອະດີດສູ່ຟັງ, ອະດີດເລື່ອງໝູ. ຄັນສູ່ເຈົ້າມີໝູແບບນີ້ນະ, ຖິ້ມໄດ້ຖິ້ມໂລດ, ບໍ່ໄດ້ເຮັດໃຫ້ຊີວິດເຮົາດີຂຶ້ນ. ໝູທີ່ມັກອິດສາລິດສະຫຍາ, ຢ້ານແຕ່ເຮົາໄດ້ດີກວ່າເພິ່ນ, ຢ້ານແຕ່ເຮົາງາມກວ່າເພິ່ນ, ເພິ່ນຕ້ອງທີໜຶ່ງ, ເພິ່ນຕ້ອງງາມກວ່າ, ເກັ່ງກວ່າ, ເຮົາຊິເກັ່ງກວ່າເພິ່ນບໍ່ໄດ້. ຖິ້ມໂລດໝູແບບນີ້ນະ, ບໍ່ໄດ້ມີຄວາມຈິງໃຈເລີຍ. ເພື່ອນທີ່ດີກໍຄື ສະໜັບສະໜູນ, ຊັບພອດ, ໃຫ້ກຳລັງໃຈ, ຍິນດີກັບເຮົາເວລາທີ່ເຮົາເຮັດອີ່ຫຍັງແລ້ວເຮົາສຳເລັດ, ເຮົາເຮັດໄດ້, ຍິນດີກັບເຮົາ. ແຕ່ກ່ອນອັນມີໝູ່ຢູ່ຄົນໜຶ່ງເນາະ, ກ່ອນທີ່ຈະເຫັນສັນດານກໍຄືແບບພະຍາຍາມຕົວະຕົວເອງຕະຫຼອດວ່າ ໂອ້ ລາວກໍອາດຈະເປັນນິໄສແບບນີ້ຢູ່ແລ້ວ, ລາວກໍຮັກແພງເຮົາຫັ້ນແຫຼະ, ແຕ່ວ່າລາວມີນິໄສແບບນີ້ຊີ້ນະ, ພະຍາຍາມຕົວະຕົວເອງ. ພໍມື້ໜຶ່ງເນາະ ໄປຫຼິ້ນນຳກັນ ແລ້ວຊ່ອງແຕ່ກ່ອນເນາະ ກໍມີຄົນຕິດຕາມຫຼາຍຢູ່ ແຕ່ກ່ອນເນາະ ກໍມີ FC ຂໍຖ່າຍຮູບນຳເວລາໄປບຸນຊ່ວງເຮືອຫັ້ນນະ ແລ້ວເພິ່ນກໍເຮັດໜ້າບູດໃສ່ ບໍ່ພໍໃຈຫັ້ນນະ ແບບວ່າມີຄົນຮັກຄົນແພງເຮົາ ແລ້ວເພິ່ນບໍ່ພໍໃຈ ໃຫ້ຈັບກ້ອງກໍບໍ່ຈັບໃຫ້. ອັນຈົນເຫັນສັນດານແທ້ຈິງເນາະວ່າ ອ້າວ ເປັນແບບນີ້ເນາະຄົນເຮົາ. ອັນນະພະຍາຍາມທີ່ແບບວ່າດີກັບໝູ່ທຸກຄົນເດ້ ອັນເປັນຄົນທີ່ແບບວ່າຈິງໃຈຫັ້ນນະ ເວລາໝູ່ເຮັດອີ່ຫຍັງທີ່ສຳເລັດ ໝູ່ເຮັດໄດ້ ຍິນດີກັບເຂົາ. ໂດຍສະເພາະເລື່ອງຫາເງິນນີ້ ປ້າ ອັນແຮ່ງມັກ ແບບວ່າ ໝູ່ຫາເງິນຂາຍເຄື່ອງປັງນູ້ນນີ້ນັ້ນ ປ້າ ຍິນດີກັບເຂົາ. ເຖິງແມ້ວ່າເຮົາຈະບໍ່ໄດ້ຊັບພອດເລື່ອງເງິນ ແຕ່ເຮົາກໍຊັບພອດເລື່ອງກຳລັງໃຈຫັ້ນນະ ພວກເຈົ້າ. ມັນເປັນແບບນີ້ໃດ໋. ປັດຈຸບັນນີ້ບໍ່ໄດ້ໜ້ອຍໃຈ ບໍ່ໄດ້ເສຍໃຈທີ່ມີໝູ່ໜ້ອຍ ແຕ່ວ່າມີໝູ່ທີ່ຈິງໃຈ ບໍ່ວ່າອັນຈະເຮັດອີ່ຫຍັງ ເຂົາເຈົ້າກໍໃຫ້ກຳລັງໃຈ ຊັບພອດແບບສຸດໆ ທຸກຄົນ. ຊັບພອດແບບສຸດໆ ແຕ່ກໍບໍ່ໄດ້ໝາຍຄວາມວ່າຊິໃຫ້ເຮົາຢືມເງິນຢືມຄຳເນາະ ເພາະວ່າແຕ່ລະຄົນກະມີພາລະເປັນຂອງຕົວເອງ ບໍ່ມີຜູ້ໃດຢາກຮັບຜິດຊອບພາລະຂອງເຮົາ. ເຮົາເດືອດຮ້ອນຫຍັງເຮົາຕ້ອງຫາເອົາເອງ ນອກຈາກວ່າເຄີຍຢືມກັນເນາະ ໝູ່ເຄີຍຢືມກັນ ແລ້ວກະມີເນາະ ແລ້ວກະໃຫ້ເທົ່າທີ່ເຮົາຈະຊ່ອຍໄດ້ ແລ້ວໝູ່ກະໃຫ້ເທົ່າທີ່ເຂົາຈະຊ່ອຍເຮົາໄດ້ ປະມານນັ້ນ. ນີ້ທຸກຄົນ ສະບູຮັງໄໝວິຕາມິນ ເຮັດໃຫ້ໜ້າໃສໄຮ້ສິວ ດີຝ້າ ກະຈຸດດ່າງດຳ ຜູ້ຍິງຜູ້ຊາຍລ້າງໄດ້ເດີ ສະບູຮັງໄໝວິຕາມິນ.